ເຊິ່ງລ່າສຸດນີ້ທາງເລຂາຄະນະບໍລິຫານງານພັກເມືອງປາກກະດິງ ແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມຊຸກຍູ້ການຜະລິດກະສິກຳຂາຍເປັນສິນຄ້າ ແລະ ຊຸກຍູ້ການສ້າງຂົວຂ້າມນ້ຳໄປຫາເຂດການຜະລິດຂອງພໍ່ແມ່ປະຊາຊົນ. ທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ ແຂວງບໍລິຄຳໄຊ ພ້ອມດ້ວຍຄະນະ ມີຫ້ອງການກະສິກຳ ແລະ ປ່າໄມ້ ແລະ ຫ້ອງການອຸດສາຫະກຳ ແລະ ການຄ້າ ໄດ້ລົງຕິດຕາມຊຸກຍູ້ການຜະລິດກະສິກຳຂາຍເປັນສິນຄ້າ. ໃນການລົງເຄື່ອນໄຫວໃນຄັ້ງນີ້ ແມ່ນໄດ້ລົງຕິດຕາມຊຸກຍູ້ການປູກໝາກມ່ວງຂາຍເປັນສິນຄ້າ ຂອງບໍລິສັດຊຽງຕາລີ ຢູ່ທີ່ບ້ານນ້ຳເດື່ອ ມີເນື້ອທີ່ 1,000 ກວ່າເຮັກຕາ, ເຊິ່ງຕາງໜ້າບໍລິສັດໄດ້ລາຍງານວ່າ ການເກັບກູ້ຜົນຜະລິດໃນປີນີ້ແມ່ນໄດ້ດີພໍສົມຄວນ, ແຕ່ກໍພົບຄວາມຫຍຸ້ງຍາກ ຍ້ອນຍັງບໍ່ມີຕະຫຼາດສົ່ງອອກ. ປັດຈຸບັນແມ່ນເກັບຂາຍໃຫ້ກັບພໍ່ຄ້າແມ່ຄ້າທີ່ເຂົ້າມາຮັບຊື້ກິໂລລະ 3,000 ກີບ. ນອກຈາກນີ້ຍັງພົບຄວາມຫຍຸ້ງຍາກໃນການປົກປັກຮັກສາ ຍ້ອນຍັງມີປະຊາຊົນບຸກລຸກເຂດດິນສຳປະທານ ເພື່ອທຳການຜະລິດກະສິກຳ ແລະ ຍັງເຮັດໃຫ້ເກີດມີໄຟໄໝ້ລາມສວນໝາກມ່ວງເສຍຫາຍຈຳນວນໜຶ່ງ. ຈາກນັ້ນກໍໄດ້ລົງຕິດຕາມຊຸກຍູ້ການປູກຢາສູບຂາຍເປັນສິນຄ້າຂອງບໍລິສັດ ທົ່ງຈີໃບຢາສູບລາວ ຈຳກັດ ທີ່ບ້ານໜອງບົວ. ທ່ານ ອາຫວັງ ຕາງໜ້າບໍລິສັດ ທົ່ງຈີໃບຢາສູບລາວ ຈຳກັດ ໄດ້ລາຍງານວ່າ ການປູກຢາສູບແມ່ນເຮັດແຕ່ລະດູແລ້ງ. ປີນີ້ໄດ້ເຊົ່າດິນນາຂອງປະຊາຊົນປູກຈຳນວນ 69 ເຮັກຕາ, ໂດຍມີເປົ້າໝາຍຂາຍສົ່ງໃຫ້ບໍລິສັດ ຫົງຖາໂຊກດີລາວຈີນ. ປັດຈຸບັນແມ່ນກຳລັງເກັບຜົນຜະລິດ, ສາມາດເກັບກູ້ໄດ້ແລ້ວ 70 ສ່ວນຮ້ອຍ, ສະເລ່ຍຜົນຜະລິດໃບຢາສູບແຫ້ງສາມໂຕນຕໍ່ເຮັກຕາ. ຈາກນັ້ນ ທ່ານກໍໄດ້ລົງໄປຢ້ຽມຢາມຄອບຄົວທ່ານ ລືໄຊ ບ້ານໜອງບົວ, ຄອບຄົວຕົວແບບລ້ຽງສັດ ແລະ ປູກຝັງຂາຍເປັນສິນຄ້າ. ທ່ານ ລືໄຊ ເວົ້າສູ່ຟັງວ່າ ປັດຈຸບັນຄອບຄົວຂອງລາວມີສອງຄົນ ຄືຜົວກັບເມຍ, ໄດ້ລ້ຽງພໍ່ແມ່ພັນໝູຈຳນວນ 20 ໂຕ ເພື່ອຜະລິດລູກໝູຂາຍ, ໝູນ້ອຍອາຍຸ 45 ວັນ ຂາຍໂຕລະ 1,500,000 ກີບ. ໄລຍະ 6 ເດືອນ ສາມາດຜະລິດລູກໝູໄດ້ 150 ໂຕ, ມີກຳໄລບໍ່ຕ່ຳກວ່າ 112 ລ້ານກວ່າກີບ. ນອກຈາກນີ້ ຄອບຄົວຂອງຕົນຍັງມີລາຍຮັບຈາກການລ້ຽງງົວ, ລ້ຽງກົບ, ລ້ຽງປາ ແລະ ເຮັດນາປີຂາຍເປັນສິນຄ້າ. ຫຼັງຈາກນັ້ນ ຄະນະກໍໄດ້ລົງຕິດຕາມຊຸກຍູ້ປະຊາຊົນບ້ານໂພນສະຫວ່າງ ກໍ່ສ້າງຂົວຂ້າມນ້ຳຄູໄປສູ່ເຂດທຳການຜະລິດ ເປັນຕົ້ນແມ່ນສວນຢາງພາລາ ແລະ ໄຮ່ນາຮົ້ວສວນຂອງປະຊາຊົນທີ່ຢູ່ຟາກເບື້ອງນັ້ນ. ຂົວມີຄວາມຍາວ 42 ແມັດ, ກວ້າງ 3 ແມັດ, ກໍ່ສ້າງດ້ວຍເສົາເບຕົງເສີມເຫຼັກ ໂດຍໃຊ້ຄານເຫຼັກເສີມໄມ້ຕາມທ່າແຮງຂອງບ້ານທີ່ມີ, ໂດຍນຳໃຊ້ງົບປະມານທີ່ປະຊາຊົນພາຍໃນບ້ານແຕ່ລະຄອບຄົວສົມທົບທຶນກັນ ໄດ້ທັງໝົດ 92 ລ້ານກີບ. ໃນໂອກາດທີ່ລົງເຄື່ອນໄຫວໃນຄັ້ງນີ້, ທ່ານ ບຸນຄົບ ຈັນທະວົງ ໄດ້ກ່າວຍ້ອງຍໍຊົມເຊີຍຕໍ່ກັບຜູ້ປະກອບການບໍລິສັດທີ່ເຮັດການຜະລິດສົ່ງອອກ ແລະ ພໍ່ແມ່ປະຊາຊົນທີ່ມີຄວາມດຸໝັ່ນຫ້າວຫັນໃນການພັດທະນາເສດຖະກິດຄອບຄົວ ແລະ ເມືອງປາກກະດິງໃຫ້ມີບາດກ້າວທີ່ດີຂຶ້ນ.